ກໍ່ສ້າງ ແລະ ປັບປຸງເສັ້ນທາງນະຄອນຫຼວງວຽງຈັນ, ໂຄງການກໍ່ສ້າງເສັ້ນທາງເລກ 1 ຊຶ່ງມີຄວາມຍາວ 26 ກິໂລແມັດ, ເລີ່ມແຕ່ທາງແບ່ງສີໄຄໄປເຖິງຂົວມິດຕະພາບລາວໄທ ທ່ານາແລ້ງ. ແລ້ວເສັ້ນທາງດັ່ງກ່າວໄດ້ຜ່ານຈຸດໃຈກາງຂອງຕົວເມືອງວຽງຈັນເກົ່າ, ຊຶ່ງໄດ້ລວມເອົາຖະໜົນສາມແສນໄທເສັ້ນຂຶ້ນ ແລະ ເສດຖາທິລາດເສັ້ນລ່ອງ, ຄືນັບຕັ້ງແຕ່ທາງແຍກອະນຸສາວະລີເຈົ້າຟ້າງົມ ເຖິງສີ່ແຍກໄຟແດງທາດຂາວ, ເພື່ອແກ້ໄຂບັນຫາຈະລາຈອນທີ່ເຊື່ອມຕໍ່ສອງດ່ານສາກົນ ຄືສະໜາມບິນວັດໄຕ ໄປຫາຂົວຂ້າມນ້ຳຂອງ ໃຫ້ມີຄວາມສະດວກ ແລະ ປອດໄພ. ການດຳເນີນງານຂອງໂຄງການໄດ້ປະສານສົມທົບກັບຫຼາຍພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນກົມມໍລະດົກ ໄດ້ມີການຮ່ວມມືກັບໂຄງການດັ່ງກ່າວ ເພື່ອຂຸດຄົ້ນສຳຫຼວດ ແລະ ກອບກູ້ເອົາບູຮານສະຖານ, ບູຮານວັດຖຸ ແລະ ສິລະປະບູຮານວັດຖຸທີ່ຝັງຢູ່ໃນພື້ນດິນຕາມເສັ້ນທາງເລກ 1 ກ່ອນຈະລົງມືກໍ່ສ້າງ, ຊຶ່ງໄດ້ເລີ່ມຕົ້ນສຳຫຼວດມາແຕ່ປີ 2005. ຜົນສຳຫຼວດໄດ້ຄົ້ນພົບບູຮານວັດຖຸ, ສິລະປະບູຮານວັດຖຸເປັນຈຳນວນຫຼວງຫຼາຍຕາມຈຸດຕ່າງໆ, ຊຶ່ງມີຫຼາຍກວ່າ 150,000 ວັດຖຸ. ໃນນັ້ນມີຄວາມໝາຍ ແລະ ຄວາມສຳຄັນກວ່າເພິ່ນໝົດ ແມ່ນບັນດາໃບເສມາຫີນທີ່ພົບຢູ່ໃນຂອບເຂດບ້ານເພຍວັດ, ໃກ້ກັບພື້ນທີ່ຂອງວັດສີເມືອງ, ຖະໜົນເສດຖາທິລາດ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ລັກສະນະຮູບປະພັນຂອງໃບເສມາຫີນເຫຼົ່ານີ້ມີຄວາມແຕກຕ່າງກັນ. ລັກສະນະຂອງຫີນທີ່ນຳມາເຮັດໃບເສມາຫີນມີຢູ່ສອງປະເພດ, ຄືປະເພດຫີນຫ້ວຍ ແລະ ປະເພດຫີນຊາຍ. ປະເພດຫີນຫ້ວຍຈະມີເນື້ອແຂງແກ່ນທີ່ສຸດ, ສ່ວນປະເພດຫີນຊາຍນັ້ນຈະບໍ່ແຂງປານໃດ, ສາມາດຂັດ ຫຼື ຄວັດແກະສະຫຼັກໄດ້ຕາມຮູບຊົງທີ່ຕ້ອງການ. ເພື່ອປົກປັກຮັກສາວັດຖຸບູຮານທີ່ໄດ້ຄົ້ນພົບ ແລະ ຜ່ານການຄົ້ນຄວ້າວິໄຈຂອງນັກບູຮານຄະດີທັງລາວ ແລະ ຕ່າງປະເທດ, ວັດຖຸທີ່ປະກອບເຂົ້າໃນພິທີການກໍ່ຕັ້ງ ແລະ ສະເຫຼີມສະຫຼອງເສົາຫຼັກເມືອງວຽງຈັນໃນສະໄໝກ່ອນ ຕາມຮີດຄອງປະເພນີເກົ່າແກ່ບູຮານຂອງຊາວລາວເຮົາ. ເສົາຫຼັກເມືອງບູຮານຈຳນວນ 473 ຫຼັກນີ້ ລ້ວນແຕ່ເຮັດດ້ວຍຫີນ ແລະ ຢູ່ໃນສະພາບສົມບູນດີ, ມີສ່ວນໜ້ອຍທີ່ແຕກຫັກ. ໃບເສມາຫີນເຫຼົ່ານີ້ແກະສະຫຼັກເປັນຫຼາຍຮູບຫຼາຍແບບຈົບງາມ ແລະ ສ່ວນໃຫຍ່ຟອກດ້ວຍຄຳປິວ, ຊຶ່ງສະແດງໃຫ້ເຫັນວ່າ ຄົນລາວບູຮານໄດ້ໃຫ້ຄຸນຄ່າ ແລະ ຄວາມໝາຍສຳຄັນອັນສູງສົ່ງຕໍ່ວັດຖຸດັ່ງກ່າວ. ຫີນຈຳນວນໜຶ່ງເປັນຮູບເສົາຫົກຫຼ່ຽມ, ມີຍອດເປັນຮູບດອກບົວຈູມ, ແຕ່ສ່ວນຫຼວງຫຼາຍເປັນຮູບໃບເສມາ, ເປັນແຜ່ນສີ່ຫຼ່ຽມ, ມີເສັ້ນຜ່າກາງທາງລວງຕັ້ງ ແລະ ມີຍອດສວຍໃບໂພ. ບູຮານວັດຖຸເຫຼົ່ານີ້ວາງໄວ້ເປັນສາມກຸ່ມ, ຫ່າງກັນປະມານ 1.5 ແມັດ ແລະ ແຕ່ລະກຸ່ມກວມເນື້ອທີ່ເປັນຮູບສີ່ຫຼ່ຽມຜືນຜ້າ ປະມານ 120 ຄູນ 170 ຊັງຕີແມັດ. ກ້ອນເສມາຈັດລຽງເປັນສາມຫາສີ່ຊັ້ນ, ສູງປະມານ 60 ຊັງຕີແມັດ. ລວງຍາວສຸດວັດແທກຈາກຂອບນອກຂອງກຸ່ມທີ 1 ຫາຂອບນອກຂອງກຸ່ມທີ 3 ຍາວ 7 ແມັດ, ຈັດວາງຢູ່ໃນແຖວເສັ້ນຊື່. ອີງຕາມຫຼັກຖານທາງສີລາຈາລຶກສາມາດຕີຄວາມໝາຍອອກມາໄດ້ດັ່ງນີ້. ມີເສມາສອງແຜ່ນທີ່ມີຈາລຶກບູຮານລະບຸໄວ້ ຄືແຜ່ນທີ 1 ຄົ້ນພົບຢູ່ໃນກຸ່ມທີ 1 ມີຈາລຶກດວງຊະຕາລາສີ, ແຕ່ບໍ່ມີເນື້ອຄວາມຂຽນລະບຸເຖິງຄວາມໝາຍຂອງຫີນດັ່ງກ່າວ. ປະຕິທິນບູຮານທີ່ບັນພະບຸລຸດເຮົາເຄີຍນຳໃຊ້ເຂົ້າໃນການກຳນົດວັນເວລາ ແມ່ນໄດ້ຖືເອົາຕາມການຄິດໄລ່ເລີກຍາມທາງໂຫລາສາດ ຕາມຕຳແໜ່ງຂອງດວງດາວຕ່າງໆທີ່ປາກົດຢູ່ບົນທ້ອງຟ້າໃນເວລານັ້ນ. ຫີນກ້ອນນີ້ກໍແມ່ນໜຶ່ງໃນກຸ່ມຫີນທີ່ຄົ້ນພົບຢູ່ໃນເຂດບ້ານເພຍວັດ, ປະດິດສະຖານຢູ່ທາງຂອກຂອງຖານລຸ່ມສຸດ. ຈາລຶກໄດ້ບົ່ງບອກເຖິງເລີກຍາມຂອງພິທີການສຳຄັນທີ່ເກີດຂຶ້ນໃນອະດີດ ແລະ ສາມາດອະທິບາຍໄດ້ວ່າ 1. ເລກ 7 ໝາຍເຖິງດາວພະເສົາ ຢູ່ຈຸດ 6 ໂມງ, ຮອບວຽນໜຶ່ງເທົ່າກັບ 30 ປີ. ດາວພະຫັດແມ່ນເລກ 5 ຢູ່ຈຸດ 9 ໂມງ, ຮອບວຽນໜຶ່ງເທົ່າກັບ 12 ປີ. ຄົບຮອບ 60 ປີ ຈຶ່ງວຽນມາບັນຈົບຈຸດເດີມ, ໝາຍຄວາມວ່າ 5 ຄູນ 12 ເທົ່າກັບ 2 ຄູນ 30. 2. ພະອາທິດເລກ 1 ຢູ່ຈຸດ 2 ໂມງ, ໝາຍຄວາມວ່າຢູ່ເຂດພັນຄູນາ, ແປວ່າເດືອນກຸມພາ. 3. ພະຈັນເລກ 2 ຢູ່ຈຸດ 10 ໂມງ, ແປວ່າ 10 ມື້ຫຼັງພະຈັນເຕັມດວງ ຫຼື ມື້ແຮມ 10 ຄ່ຳ. ພະຈັນປິ່ນອ້ອມກົງກັນຂ້າມກັບເຂັມໂມງ. 4. ດວງຊະຕາເມດຢູ່ຈຸດ 12 ໂມງ. 5. ພະລາຫູ ເລກ 8 ມີສູດເກົ່າບູຮານເພື່ອຄິດໄລ່ ແຕ່ສູນຫາຍໄປແລ້ວ ແລະ ບໍ່ສາມາດຄົ້ນພົບຄືນ. 6. ທີ່ອ່ານເປັນເລກ 9 ລາວນັ້ນ ທີ່ຈິງແລ້ວແມ່ນຕົວ ລ ຊຶ່ງໝາຍເຖິງໄລຍະນີ້ແມ່ນຈຸດຄົບວົງຈອນຂອງດາວນົບພະເຄາະເສັ້ນຂຶ້ນ ຊຶ່ງຢູ່ທິດຕາເວັນອອກ. ສ່ວນສີລາຈາລຶກແຜ່ນທີ 2 ພົບຢູ່ໃນກຸ່ມທີ 2 ນັ້ນ ໄດ້ຂຽນອັກສອນລາວບູຮານໄວ້ວ່າ ແດ່ເຂດທຸ 367 ມາຈຸຮິມຂອກຝັ່ງນ້ຳ. ຂອງນີ້ຂໍໃຫ້ໄດ້ດັ່ງຄຳປາດຖະໜາເທີ້ນ. ຊຶ່ງແປວ່າ ມອບຖວາຍແດ່ເຂດວັດ, ເຂດປູຊະນີຍະສະຖານທໍລະນີສົງ 367 ວາ ມາຈຸຮິມຂອກຝັ່ງນ້ຳຂອງນີ້ ອາດຈະໝາຍເຖິງການລະບຸເຂດ ຊຶ່ງຄິດໄລ່ແຕ່ຫີນສິລາຈາລຶກນີ້ຕັ້ງຢູ່ໄປເຖິງຝັ່ງແມ່ນ້ຳຂອງ ແລະ ລົງທ້າຍດ້ວຍຄຳອະທິຖານ ຂໍໃຫ້ໄດ້ດັ່ງຄຳປາດຖະໜາເທີ້ນ. ນອກຈາກນີ້ຍັງໄດ້ຄົ້ນພົບເຄື່ອງປັ້ນດິນເຜົາລາຍເຄືອບ ຊຶ່ງເປັນສິນຄ້ານຳເຂົ້າຈາກຈີນ, ຍີ່ປຸ່ນ, ຫວຽດນາມ, ກຳປູເຈຍ, ໄທ ແລະ ເອີຣົບ ທີ່ສະທ້ອນໃຫ້ເຫັນການແລກປ່ຽນສິນຄ້າໃນສະໄໝບູຮານ ລະຫວ່າງນານາປະເທດກັບຊາວນະຄອນວຽງຈັນ ໃນຖານະເປັນລາຊະທານີຂອງອານາຈັກລ້ານຊ້າງ ຊຶ່ງເປັນເສັ້ນທາງການຄ້າແຫ່ງໃໝ່ຕາມລຳນ້ຳຂອງໃນລາຊະການຂອງເຈົ້າໄຊຍະເສດຖາທິລາດເປັນຕົ້ນມາ. ສະຫຼຸບໄດ້ວ່າ ໃນຈຳນວນເສມາ 473 ຫຼັກນີ້, ຫຼັກໜຶ່ງໄດ້ມີຄຳຈາລຶກ ຊຶ່ງຊີ້ບອກເຖິງຂອບເຂດປູຊະນີຍະສະຖານແຫ່ງນີ້ ແລະ ອີກຫຼັກໜຶ່ງມີດວງຊະຕາບັນທຶກວັນເວລາຕັ້ງເສມາເຫຼົ່ານີ້. ຜ່ານການຄົ້ນຄວ້າວິໄຈທາງດາລາສາດ, ຂໍ້ມູນທີ່ໄດ້ຈາລຶກຕ່າງໆຂອງດວງຊະຕານັ້ນໄດ້ອະທິບາຍວ່າ ພິທີກຳຄັ້ງນັ້ນໄດ້ຈັດຂຶ້ນໃນເດືອນ 3 ມື້ແຮມ 10 ຄ່ຳ ປີກຸນ ຫຼື ປີກັດໄຂ້ ຈຸລະສັງກາດ 901 ຊຶ່ງກົງກັບວັນຈັນ ວັນທີ 16 ກຸມພາ ຄຣິສຕະສັງກາດ 1540. ເມື່ອກວດເບິ່ງປະຫວັດສາດຂອງອານາຈັກລ້ານຊ້າງແລ້ວ, ພວກເຮົາຈະເຫັນວ່າ ໄດ້ມີບາງເຫດການທີ່ສຳຄັນ ແລະ ຊ່ວຍອະທິບາຍການຈັດພິທີສະເຫຼີມສະຫຼອງເມືອງວຽງຈັນໃນປີ ຄ.ສ. 1540 ໄດ້ດັ່ງນີ້. ປີ ຄ.ສ. 1520 ຫາປີ ຄ.ສ. 1550 ແມ່ນລາຊະການຂອງເຈົ້າໂພທິສະລາດ. ພະອົງເປັນລາຊະບຸດຂອງເຈົ້າວິສຸນນະລາດ ແລະ ເປັນພະບິດາຂອງເຈົ້າໄຊຍະເສດຖາທິລາດ. ເມື່ອປີ ຄ.ສ. 1527 ເຈົ້າໂພທິສະລາດໄດ້ອອກພະລາຊະອົງການໃຫ້ລົບລ້າງການເຊື່ອຖືຜີສາງ ແລະ ຍົກເລີກຫໍຜີຕ່າງໆ. ເພື່ອເປັນແບບຢ່າງ, ພະອົງໄດ້ສັ່ງມ້າງຫໍຜີ ແລະ ສ້າງວັດສັງຄະໂລກຂຶ້ນແທນທີ່ເມືອງຊຽງດົງຊຽງທອງ ກໍຄືຫຼວງພະບາງໃນປັດຈຸບັນ. ປີ ຄ.ສ. 1533 ເຈົ້າໂພທິສະລາດໄດ້ສະເດັດມາປະທັບຢູ່ເມືອງວຽງຈັນ ແລະ ໄດ້ລົງມືປັບປຸງຂະຫຍາຍໂຄງລ່າງພື້ນຖານຂອງຕົວເມືອງວຽງຈັນໃນສະໄໝນັ້ນອອກໃຫ້ກວ້າງຂວາງ. ປີ ຄ.ສ. 1536 ເຈົ້າໂພທິສະລາດສາມາດຕີເອົາຊະນະສົງຄາມແຊກແຊງຂອງສັກດິນາອະຍຸດທະຍາ ທີ່ໄດ້ບຸກລຸກເຂົ້າມາດິນແດນລ້ານຊ້າງໃນສະໄໝນັ້ນ. ອັນເດັ່ນແມ່ນໄຊຊະນະທີ່ເມືອງວຽງຄຸກ ໄດ້ທັບມ້າງກົນອຸບາຍແຜ່ຂະຫຍາຍອຳນາດຂອງເຈົ້າຈັກກະພັດອະຍຸດທະຍາໃຫ້ມຸ່ນທະລາຍໄປ. ພາຍຫຼັງໄຊຊະນະອັນຍິ່ງໃຫຍ່ນັ້ນ, ເຈົ້າໂພທິສະລາດອາດຈະຍາດເອົາທ່ວງທ່າອັນດີ ເພື່ອເພີ່ມທະວີຄວາມເຂັ້ມແຂງດ້ານການປ້ອງກັນຊາດ ດ້ວຍການບູລະນະຕົວເມືອງວຽງຈັນໃຫ້ກາຍເປັນປ້ອມໝັ້ນ ແລະ ເປັນຕົວເມືອງທີ່ຈະເລີນຮຸ່ງເຮືອງ. ການເຕົ້າໂຮມກຳລັງມະຫາຊົນທີ່ແນໃສ່ຂະຫຍາຍຄວາມສາມັກຄີອັນມະຫາສານນັ້ນ ຕ້ອງໄດ້ປຸກລະດົມປະຊາຊົນໃນຂອບເຂດກວ້າງຂວາງ ແລະ ນຳເອົາວັດຖຸມິ່ງຂວັນຂອງບ້ານເມືອງ ຊຶ່ງແມ່ນເສົາຫີນນັ້ນ ມາເຮັດພິທີຮ່ວມກັນ ເພື່ອເຕົ້າໂຮມຄວາມເປັນເອກະພາບ ແລະ ເດັດດ່ຽວປະຕິບັດຕາມຄຳສັ່ງຂອງຜູ້ເປັນເຈົ້າຊີວິດປົກຄອງແຜ່ນດິນໃນເວລານັ້ນ. ດັ່ງນັ້ນຈຶ່ງໄດ້ມີພິທີເຕົ້າໂຮມຫີນຫຼັກເມືອງຈຳນວນ 473 ຫຼັກນີ້ໄວ້ບ່ອນດຽວກັນ, ຊຶ່ງຖືວ່າເປັນຈຸດໃຈກາງຂອງຕົວເມືອງວຽງຈັນໃນເວລານັ້ນ. ກິດຈະກຳຕ່າງໆໃນການບູລະນະປັບປຸງຕົວເມືອງວຽງຈັນ ນັບແຕ່ປີ 1533 ຈົນເຖິງປີ 1550 ພາຍໃຕ້ການປົກຄອງແຜ່ນດິນຂອງເຈົ້າໂພທິສະລາດນັ້ນ ໄດ້ສ້າງເງື່ອນໄຂອຳນວຍຄວາມສະດວກໃຫ້ເຈົ້າໄຊຍະເສດຖາທິລາດຍົກຍ້າຍນະຄອນຫຼວງຈາກຊຽງດົງຊຽງທອງ ຫຼວງພະບາງໃນປັດຈຸບັນມາຢູ່ວຽງຈັນ ພາຍຫຼັງທີ່ພະອົງຂຶ້ນປົກຄອງແຜ່ນດິນໃນປີ ຄ.ສ. 1560. ໂຄງການນີ້ເກີດຂຶ້ນໃນພາຍຫຼັງທີ່ພວກເຮົາໄດ້ຄົ້ນພົບວັດຖຸບູຮານ ເສົາຫຼັກເມືອງບູຮານທີ່ເຮັດດ້ວຍຫີນເນາະ ແລະ ໄດ້ພົບໃນເບື້ອງຕົ້ນຫັ້ນ ມີຢູ່ 193 ຫຼັກ ໃນວັນທີ 15 16 ເດືອນມັງກອນ ປີ 2007 ກະຫ່າງຈາກນີ້ກະ 4-5 ປີແລ້ວ 2007 ເນາະ ພວກເຮົາໄດ້ຄົ້ນພົບ ແລ້ວຊຸດທີສອງມາ ພວກເຮົາໄດ້ຄົ້ນພົບຕື່ມອີກ ແມ່ນວັນທີ 29 ເດືອນ 12 ປີ 2009 ແລະ ເທື່ອນີ້ລະມີຫຼາຍແດ່ ຈຳນວນຫຼາຍແດ່ 225 ຫຼັກ ຫຼືວ່າ 225 ເສົາເນາະ. ສຸດທ້າຍມາແລ້ວແມ່ນວ່າວັນທີ 7 ມັງກອນ ປີ 2010 ທີ່ໄດ້ຄົ້ນພົບຕື່ມເປັນເທື່ອທີສາມ ແລ້ວມີຢູ່ 55 ຫຼັກ ລວມສາມເທື່ອ ນັ້ນຈະເປັນຢູ່ 473 ຫຼັກເນາະ. 473 ຫຼັກນີ້ແມ່ນເຮັດດ້ວຍຫີນທັງນັ້ນເນາະ. ອັນສຳຄັນທີ່ສຸດ ແລະ ວັດຖຸບູຮານເຫຼົ່ານີ້ແມ່ນສ້າງຂຶ້ນແຕ່ປີໃດ ແມ່ນເຮັດມາແນວໃດ? ອັນນີ້ຂ້າພະເຈົ້າຂໍອະທິບາຍແຄ່ນັ້ນວ່າ ຫີນ 473 ຫຼັກນີ້ ແມ່ນສ້າງຂຶ້ນໃນລາຊະການເຈົ້າໂພທິສະລາດ ໝາຍຄວາມວ່າເຈົ້າໂພທິສະລາດເປັນເຈົ້າແຜ່ນດິນອານາຈັກລ້ານຊ້າງໃນເວລານັ້ນ. ຄືພວກເຮົາຮູ້ວ່າເຈົ້າໂພທິສະລາດເປັນເຈົ້າແຜ່ນດິນນີ້ແມ່ນແຕ່ປີ 1520 ເຖິງ 1550 ແລະ ຢູ່ 1520 ຫາ 1510 ຫັ້ນ ເຈົ້າໂພທິສະລາດໄດ້ເຮັດຫຍັງແດ່? ອັນທຳອິດນີ້ເພິ່ນໄດ້ສັ່ງໃຫ້ລົບລ້າງຜີສາງ ຫໍຜີຕ່າງໆ ຫັນມາຖືພຸດທະສາສະໜາ. ແລ້ວເວລາເພິ່ນມາປະທັບຢູ່ວຽງຈັນນີ້ ເພິ່ນໄດ້ຂະຫຍາຍພື້ນຖານໂຄງລ່າງຂອງວຽງຈັນເຮົານີ້ໃຫ້ກວ້າງຂວາງອອກ. ແຕ່ວ່າອັນສຳຄັນຢູ່ໃນນີ້ ເຈົ້າໂພທິສະລາດໄດ້ນຳພາປະຊາຊົນລຸກຂຶ້ນຕໍ່ສູ້ ເອົາຊະນະພວກສັກດິນາພະມ້າ ແລະ ສັກດິນາອະຍຸດທະຍາມາຫຼາຍຊຸດ ເປັນຕົ້ນແມ່ນປີ 1536 ເນາະ. ອັນເດັ່ນທີ່ສຸດແມ່ນຢູ່ເມືອງວຽງຄຸກ ໃນປະຫວັດສາດນີ້ພວກເຮົາຮູ້ດີເນາະ. ແລະ ຜ່ານໄຊຊະນະອັນນັ້ນ ເຈົ້າໂພທິສະລາດໄດ້ເອົາທ່າດີຂອງຕົນ ປັບປຸງການປ້ອງກັນປະເທດຊາດບ້ານເມືອງນີ້ ດ້ວຍການພັດທະນາວຽງຈັນນີ້ໃຫ້ເປັນຕົວເມືອງທີ່ຮຸ່ງເຮືອງເຫຼືອງເຫຼື້ອມ ໃຫ້ເປັນປ້ອມໝັ້ນ. ເພື່ອເຕົ້າໂຮມຄວາມສາມັກຄີນີ້ ເຈົ້າໂພທິສະລາດໄດ້ປຸກລະດົມປະຊາຊົນເອົາວັດຖຸມິ່ງຂວັນ ເອີ້ນວ່າວັດຖຸມິ່ງຂວັນ ທີ່ເປັນຫີນບູຮານນີ້ເນາະ ທີ່ເປັນຫີນນີ້ ມາຝັງໄວ້ຢູ່ບ່ອນດຽວກັນ. ແມ່ນຈຸດນີ້ແຫຼະ ຈຸດບ່ອນເຮັດຫຼັກເມືອງນີ້. ຫໍຫຼັກເມືອງທີ່ເຮົາເຮັດຂຶ້ນນີ້ ແມ່ນກວມເອົາຫີນສາມຊຸດທີ່ພວກເຮົາໄດ້ຄົ້ນພົບເນາະ. ຄົ້ນພົບທີໜຶ່ງແມ່ນ 193 ທີສອງແມ່ນ 225 ຊຸດທີສາມແມ່ນ 55 ລວມກັນແລ້ວເປັນ 473 ຫຼັກ. ໂຕນີ້ມັນກວມຢູ່ນີ້. ຢ່າງເຊັ່ນ ການເຮັດອັນນີ້ກໍແມ່ນກວມເອົາວັດຖຸບູຮານທີ່ມີຄວາມສັກສິດ ທີ່ມີຄວາມໝາຍໃນດ້ານປະຫວັດສາດ ໃນດ້ານປະຫວັດສາດຂອງຊາດເຮົາ. ໝາຍວ່າກິດຈະການນີ້ໄດ້ມີຄວາມໝາຍສຳຄັນຢັ້ງຢືນປະຫວັດສາດລາວ. ມັນເກີດຂຶ້ນ 20 ປີ ກ່ອນວຽງຈັນນີ້ຈະສະຖາປະນາເປັນນະຄອນຫຼວງຂອງອານາຈັກລ້ານຊ້າງ. ກະຍ້ອນແນວນີ້ແຫຼະ ເພິ່ນຈຶ່ງຄ່ອຍສ້າງ ລັດຖະບານຈຶ່ງຕົກລົງໃຫ້ສ້າງຫໍອັນນີ້ ກວມອັນນີ້ໄວ້. ບັນດາເສມາຫີນທີ່ຄົ້ນພົບຢູ່ຕາມເສັ້ນທາງເສດຖາທິລາດນະຄອນຫຼວງວຽງຈັນ ຈຳນວນ 473 ອັນນີ້ ສັນນິຖານໄດ້ວ່າຄົງເປັນວັດຖຸສັນຍະລັກໃຫ້ແກ່ແຕ່ລະຄຸ້ມບ້ານທີ່ນຳມາເຕົ້າໂຮມຄວາມສາມັກຄີກັນ ສ້າງເປັນຫຼັກບ້ານຫຼັກເມືອງ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນ ຫຼືອາດຈະເປັນແຮງບັນດານໃຈຈາກສະຖານທີ່ສັກສິດເດີມ, ເຊິ່ງອາດຈະມີເສົາໄມ້ປະດິດສະຖານຢູ່ມາກ່ອນ, ແຕ່ເນື່ອງຈາກຖືກໂດກເປື່ອຍໄປຕາມກາລະເວລາ, ຈຶ່ງເຫຼືອໄວ້ແຕ່ສ່ວນທີ່ເປັນຫີນທີ່ເຫັນຢູ່ໃນປັດຈຸບັນ. ຍ້ອນເຫັນໄດ້ຄວາມໝາຍຄວາມສຳຄັນອັນສູງສົ່ງຕໍ່ຮ່ອງຮອຍປະຫວັດສາດຂອງຊາດລາວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ນຳສະເໜີຕໍ່ຄະນະລັດຖະບານ ເພື່ອຂໍອະນຸມັດກໍ່ສ້າງຫໍຫຼັກເມືອງ ແລະ ໂຄສະນາເປີດກວ້າງໃຫ້ປະຊາຊົນໄດ້ປະກອບຄຳຄິດຄຳເຫັນ, ພ້ອມທັງປຸກລະດົມການປະກອບສ່ວນດ້ານທຶນຮອນເຂົ້າໃສ່ການກໍ່ສ້າງ. ເພື່ອສືບທອດຄວາມເປັນດັ້ງເດີມຂອງພູມສັນຖານ ແລະ ຮີດຄອງປະເພນີທີ່ໄດ້ປະຕິບັດກັນມາແຕ່ອະດີດຕະການ, ເຊິ່ງບັນພະບຸລຸດໄດ້ມີການສ່ຽງທາຍໄວ້ແລ້ວນັ້ນ, ຄວນໄດ້ສ້າງຫໍຫຼັກເມືອງໃສ່ຈຸດເດີມ, ເພາະຖ້າເຄື່ອນຍ້າຍໄປສ້າງຢູ່ສະຖານທີ່ອື່ນ ກໍເທົ່າກັບວ່າເປັນການສົມມຸດຖານຂຶ້ນໃໝ່ ແລະ ກໍຈະບໍ່ຮັກສາຄຸນຄ່າດັ້ງເດີມໄວ້ໄດ້. ໂດຍເຫັນໄດ້ຄວາມຈຳເປັນດັ່ງກ່າວ, ລັດຖະບານຈຶ່ງໄດ້ມີແຈ້ງການເລກທີ 943/ຄລບ ລົງວັນທີ 8 ມິຖຸນາ 2007 ເຖິງກະຊວງຄົມມະນາຄົມ, ໂຍທາທິການ ແລະ ຂົນສົ່ງ ຕົກລົງເຫັນດີໃຫ້ປັບປຸງແລວທາງເສດຖາທິລາດ ໄລຍະຄວາມຍາວ 200 ແມັດ ທີ່ໄດ້ອອກແບບແລ້ວເບື້ອງຕົ້ນ ເພື່ອໃຫ້ມີໄລຍະທີ່ເໝາະສົມພຽງພໍໃຫ້ແກ່ການກໍ່ສ້າງຫໍຫຼັກເມືອງ ແລະ ໃຫ້ຂຶ້ນແຜນງົບປະມານກໍ່ສ້າງທາງເວັ້ນເພີ່ມເຕີມ ໃຫ້ມີຄວາມໂຄ້ງທີ່ເໝາະສົມ ເພື່ອອຳນວຍໃຫ້ແກ່ການສັນຈອນ ແລະ ຈັດສັນສະຖານທີ່ໃຫ້ກັບໂຄງການກໍ່ສ້າງຫໍຫຼັກເມືອງ. ມາເຖິງວັນທີ 10 ກໍລະກົດ 2007 ລັດຖະບານກໍໄດ້ອອກຂໍ້ຕົກລົງເລກທີ 69/ນຍ ແຕ່ງຕັ້ງຄະນະກຳມະການຮັບຜິດຊອບໂຄງການກໍ່ສ້າງຫໍຫຼັກເມືອງຂຶ້ນຢ່າງເປັນທາງການ, ໂດຍມີທ່ານລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳເປັນປະທານ, ພ້ອມດ້ວຍຄະນະອີກຈຳນວນ 10 ທ່ານ. ແລະ ມາຮອດຕົ້ນປີ 2010 ໂຄງການຈຶ່ງໄດ້ລົງມືດຳເນີນການກໍ່ສ້າງຕົວຈິງ ໂດຍບໍລິສັດເພັດຕະພາບກໍ່ສ້າງ ແລະ ຂົວທາງເປັນຜູ້ຮັບເໝົາກໍ່ສ້າງ. ໃນວັນທີ 24 ກຸມພາ 2010 ໄດ້ມີພິທີວາງສີລາລຶກກໍ່ສ້າງຫໍຫຼັກເມືອງວຽງຈັນຢ່າງເປັນທາງການ, ໂດຍມີພະນະທ່ານ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະອາຈານໃຫຍ່ ດຣ. ວິຈິດ ສິງຫາລາດ ປະທານສູນກາງອົງການພຸດທະສາສະໜາສຳພັນລາວ ແລະ ທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນກຽດເຂົ້າຮ່ວມພິທີ. ນອກຈາກນີ້ຍັງມີການນຳພັກລັດອ້ອມຂ້າງສູນກາງ ແລະ ນະຄອນຫຼວງວຽງຈັນ, ພະສົງອົງຄະເຈົ້າ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ, ຕະຫຼອດເຖິງນັກທຸລະກິດ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງພ້ອມພຽງ. ຫໍຫຼັກເມືອງທີ່ສ້າງຂຶ້ນໃໝ່ ແມ່ນກວມເອົາຫີນເສມາທັງສາມກຸ່ມ ແລະ ຖືເອົາຈຸດໃຈກາງເປັນຈຸດຕັ້ງເສົາຫຼັກເມືອງໃໝ່. ທັງນີ້ກໍເພື່ອຮັກສາຄວາມໝາຍທີ່ສັກສິດຂອງຈຸດທີ່ຕັ້ງເດີມ, ເຊິ່ງບັນພະບຸລຸດຂອງລາວເຮົາໄດ້ກຳນົດເອົາໄວ້ແລ້ວ. ສຳລັບປະເພນີການຕັ້ງຫຼັກບ້ານຫຼັກເມືອງນີ້ ອາດຈະມີມາກ່ອນທີ່ສາສະໜາພຸດເຂົ້າມາມີບົດບາດຢູ່ໃນສັງຄົມລາວ. ເມື່ອຊາວລາວນັບຖືສາສະໜາພຸດແລ້ວ, ຈຶ່ງໄດ້ມີການປະສົມປະສານບົດສູດທາງພຸດທະສາສະໜາ ມາປະກອບພິທີສູດຊະຕາບ້ານເມືອງ, ໂດຍນຳໃຊ້ເສົາໄມ້ ຫຼື ເສົາຫີນ ເປັນວັດຖຸຫຼັກຖານຕົວຈິງຢັ້ງຢືນພິທີກຳນີ້. ຫຼັກບ້ານຫຼັກເມືອງ ເປັນເຄື່ອງໝາຍຍຶດຈອງພື້ນທີ່ທໍລະນີ, ບົ່ງບອກສິດ ແລະ ກຳມະສິດຂອງຊາວບ້ານຕໍ່ເຂດພູມລຳເນົາທີ່ຊາວບ້ານໄດ້ພ້ອມກັນກໍ່ຕັ້ງຂຶ້ນ, ເປັນອຳນາດລຶກລັບຕໍ່ເຂດພູມສັນຖານ ເພື່ອຊ່ວຍໃຫ້ຊາວບ້ານມີຈິດສຳນຶກ, ເປັນເຈົ້າກຳມະສິດຕໍ່ເຂດນ້ຳແດນດິນທີ່ໄດ້ກໍ່ຕັ້ງບ້ານເຮືອນໃສ່ມະເຫສັກ ແລະ ເທບພະລັກຕ່າງໆ. ປຽບເໝືອນອຳນາດລຶກລັບຂອງຜີປູ່ຍ່າຕາຍາຍ ທີ່ໄດ້ຄຸ້ມຄອງຮັກສາຊາວບ້ານ, ຕ້ານຜີປ່າ ຫຼື ສິ່ງໂຫດຮ້າຍຕ່າງໆທີ່ມາລົບກວນ ແລະ ປອງຮ້າຍຊາວບ້ານ. ເພື່ອເຮັດໃຫ້ຊະຕາບ້ານເມືອງຈະເລີນຮຸ່ງເຮືອງ, ເພິ່ນຈຶ່ງມີພິທີສ່ຽງທາຍ ຊອກຈຸດທີ່ເໝາະສົມທີ່ສຸດສຳລັບຕັ້ງຫຼັກບ້ານຫຼັກເມືອງ. ດັ່ງນັ້ນ, ຈຸດທີ່ຄັດເລືອກໄດ້ ຈຶ່ງມີຄວາມໝາຍຄວາມສັກສິດ ແລະ ບໍ່ສາມາດຍົກຍ້າຍໄປບ່ອນອື່ນໄດ້ ເພາະຈະມີເຫດຮ້າຍເກີດຂຶ້ນໃນພາຍໜ້າ. ຄວາມເຊື່ອກ່ຽວກັບຫຼັກບ້ານຫຼັກເມືອງ ຫຼື ມະເຫສັກຫຼັກເມືອງ, ສານເຈົ້າ, ການສ່ຽງທາຍຊະຕາບ້ານເມືອງ, ການບູຊາຍັນຫໍປູ່ຕາ, ການສູດບ້ານເມືອງ, ການທຳພິທີໄລ່ຜີ ຫຼື ຂັບໄລ່ສິ່ງທີ່ບໍ່ດີອອກຈາກເຂດທີ່ຢູ່ອາໄສຂອງຕົນ ແລະ ອື່ນໆ ຍັງຝັງຈິດສະໜາໄວ້ກັບຄວາມລຶກລັບຫຼາຍສິ່ງຫຼາຍຢ່າງ ທີ່ນັກຄົ້ນຄວ້າວິທະຍາສາດສັງຄົມບໍ່ທັນສາມາດວິໄຈ ແລະ ຊອກຫາຫຼັກຖານມາອ້າງອີງໄດ້. ເປັນຄວາມເຊື່ອທີ່ມີມາແຕ່ດຶກດຳບັນ, ເຊິ່ງຂະຫຍາຍຢູ່ໃນຫຼາຍມຸມໂລກ ແລະ ຊ່ວຍເປັນພະລັງທາງຈິດໃຈໃຫ້ມວນມະນຸດໃນການຕໍ່ສູ້ເອົາຊະນະກັບທຳມະຊາດ. ຕາມຄວາມເຊື່ອຖືຂອງຊາວລາວເຮົາມາແຕ່ບູຮານນະການ, ເພິ່ນນິຍົມກັນນຳເອົາໄມ້ຈັນຫອມໄປແກະສະຫຼັກເປັນສິລະປະວັດຖຸເພື່ອປະກອບພິທີກຳທາງສາສະໜາ ກາບໄຫວ້ສິ່ງສັກສິດ ເປັນຕົ້ນ ພະພຸດທະຮູບ, ເທວະຮູບ ແລະ ອື່ນໆ. ໃນຕຳນານການສ້າງຕັ້ງເມືອງວຽງຈັນ ຍັງໄດ້ກ່າວເຖິງການນຳໃຊ້ໄມ້ຈັນຫອມມາເຮັດຫຼັກໝາຍເຂດແດນສັກສິດຂອງບ້ານເມືອງຢູ່ຫຼາຍຈຸດ. ໃນອະດີດເມືອງວຽງຈັນກໍເຄີຍມີປ່າໄມ້ຈັນຫອມໃນເຂດທົ່ງຮາບລຽບແຄມຝັ່ງແມ່ນ້ຳຂອງ, ຈົນກາຍເປັນຊື່ສຽງລຽງນາມໃນການຮຽກເອີ້ນຊື່ຖິ່ນຖານພູມລຳເນົາຂອງຊາວລາວໃນເຂດນີ້, ເຊິ່ງມີຄວາມໝາຍຕິດພັນກັບສະຖານທີ່ຕັ້ງຕ່າງໆ ຄື ເມືອງວຽງຈັນ, ຈັນທະບູລີ, ບູລີຈັນ, ວັດຈັນ, ດອນຈັນ, ໜອງຈັນ ແລະ ອື່ນໆ. ແນວຄວາມຄິດທີ່ນຳເອົາໄມ້ຈັນຫອມມາເຮັດເປັນເສົາຫຼັກເມືອງວຽງຈັນນີ້ ກໍໄດ້ມີການຄົ້ນຄວ້າ, ໄດ້ມີການປຶກສາຫາລືກັນຫຼາຍຂັ້ນຫຼາຍຕອນ ວ່າຈະເອົາຫີນ ຫຼື ຈະເອົາໂລຫະ ເຊັ່ນວ່າທອງສຳເລັດນຳມາຫຼໍ່ ຫຼື ຈະເອົາດ້ວຍໄມ້, ແຕ່ໃນທີ່ສຸດແລ້ວຄະນະກຳມະການໄດ້ຕົກລົງເຫັນດີກັນວ່າ ຄວນຈະເອົາໄມ້ ແລະ ກໍຄວນຈະເປັນໄມ້ຈັນຫອມ, ເນື່ອງຈາກວ່າວຽງຈັນ, ຊື່ວຽງຈັນແມ່ນຕິດພັນກັນກັບໄມ້ຈັນ, ຈຶ່ງໄດ້ເລືອກເອົາໄມ້ຈັນຫອມນີ້ມາເປັນໄມ້ທີ່ຈະລະນຶກເຖິງຊື່ເກົ່າຊື່ເດີມຂອງເມືອງວຽງຈັນ. ໄມ້ຈັນຫອມນີ້ ພະອາຈານພົມມະຈັນ ຈັນທະວະໂຣ ເຊິ່ງເປັນເຈົ້າອາວາດຢູ່ວັດໂນນຫີນແຮ່ ທາງເມືອງເຟືອງ ພ້ອມດ້ວຍອອກຕົນຍາດໂຍມ ເຖົ້າແກ່ແນວໂຮມ ໄດ້ຮັບຊາບວ່າຢູ່ທາງເມືອງມະຫາໄຊ ແຂວງຄຳມ່ວນ ມີໄມ້ດັ່ງກ່າວ. ດັ່ງນັ້ນເພິ່ນຈຶ່ງໄດ້ນຳພາເອົາຄະນະມວນຊົນ ໄປຂໍສົມມາຄາລະວະ ຕັດເອົາໄມ້ດັ່ງກ່າວ ແລະ ແຫ່ແຫນແຜນກັງມາສູ່ນະຄອນຫຼວງວຽງຈັນ, ເຊິ່ງໄມ້ດັ່ງກ່າວນີ້ແມ່ນເກີດຢູ່ແຂວງຄຳມ່ວນ ອານາຈັກສີໂຄດຕະບອງເກົ່າ. ສະນັ້ນເປັນໄມ້ທີ່ມີຄຸນຄ່າຄວາມໝາຍສຳຄັນ ທີ່ຈະນຳມາເຮັດໄມ້ເສົາຫຼັກເມືອງວຽງຈັນນີ້. ໄມ້ດັ່ງກ່າວນີ້ ພວກເຮົາໄດ້ນຳມາຄວັດແກະສະຫຼັກ ໄດ້ມາອອກແບບເຮັດເປັນຮູບຊົງກົມເໝືອນລຳທຽນ, ຈອມນັ້ນປະດັບດ້ວຍລວດລາຍຄວັດເປັນຮູບດອກບົວຈູມ ແລະ ຖັດລົງມາກໍເປັນແທ່ນແບບຖານບົວຫງາຍຮອງຮັບເນາະ ແລະ ກໍມີການ ເພາະຄຳປິວ. ຊຶ່ງແນວຄວາມຄິດດັ່ງກ່າວນີ້ ພວກເຮົາກໍໄດ້ແຮງບັນດານໃຈຈາກເສົາດັ້ງເດີມບູຮານຂອງລາວພວກເຮົາ ທີ່ໄດ້ສັກກາລະບູຊາມາຕັ້ງແຕ່ດົນແຕ່ນານຢູ່ພະທາດຫຼວງວຽງຈັນ, ເພິ່ນເອີ້ນວ່າເສົາພະສີຄຳມະຫາຍໂສກ ຊຶ່ງເຊື່ອກັນວ່າໄດ້ສ້າງຕັ້ງມາຕັ້ງແຕ່ຍຸກຂອງພະເຈົ້າອະໂສກມະຫາລາດ ແລະ ແຜ່ພຸດທະສາສະໜາເຂົ້າມາຢູ່ໃນດິນແດນລ້ານຊ້າງຂອງເຮົານີ້. ໄມ້ຈັນຫອມທີ່ເອົາມາເຮັດຫຼັກເມືອງໃໝ່ນີ້ ເປັນໄມ້ພິເສດ, ມີຄວາມໝາຍສູງສົ່ງ ແລະ ຊາວບ້ານຊາວເມືອງເຮົາຖືວ່າເປັນໄມ້ສັກສິດ, ເປັນໄມ້ມົງຄຸນທີ່ມີຄຸນຄ່າສູງ ແລະ ນຳມາຈາກບ້ານນາດູ່ ເມືອງມະຫາໄຊ ແຂວງຄຳມ່ວນ ອານາຈັກສີໂຄດຕະບອງບູຮານ. ເປັນຕົ້ນໄມ້ທີ່ມີລຳຕົ້ນສວຍງາມໂດດເດັ່ນ, ສູງສະຫງ່າ, ເຕີບໃຫຍ່ຂຶ້ນມາໃນກາງປ່າໜາດົງຕຶບເຂດພູຫີນປູນ, ແຕ່ບໍ່ມີເຄືອໄມ້ ຫຼື ຕົ້ນໄມ້ໃດໆມາປົກຄຸມກ່ຽວກອດ. ເປັນຕົ້ນໄມ້ທີ່ຫອມຫວນໄປທົ່ວອານາບໍລິເວນ, ມີບຸນຍາບາລະມີອັນສູງສົ່ງ, ເຊິ່ງຈະນຳພາບ້ານເມືອງພົ້ນເດັ່ນສູ່ຄວາມຈະເລີນຮຸ່ງເຮືອງວັດທະນາ. ວັນທີ 22 ກຸມພາ 2012 ຄູບາອາຈານ, ພະຜາຂາວ ແລະ ຄະນະຮັບຜິດຊອບ ພ້ອມດ້ວຍອອກຕົນຍາດໂຍມ ໄດ້ຈັດພິທີບວງສວງຄອບໄຂວ້ສັກເຄເທວະດາ ຂໍອັນເຊີນພະຍາໄມ້ເມືອເປັນເຈົ້າຫຼັກເມືອງນະຄອນຫຼວງວຽງຈັນ ແລະ ໄດ້ຕົກລົງເອົາວັນທີ 5 ມີນາ 2012 ເປັນມື້ເລີກງາມຍາມດີ ຈັດພິທີຕັດໄມ້ຈັນຫອມຕົ້ນນີ້ດ້ວຍຂວັນຄຳ, ຂວັນເງິນ, ຂວັນທອງ ພ້ອມກັບຄຳອະທິຖານ ຂໍໃຫ້ບັນລຸຕາມຄວາມມຸ່ງມາດປາດຖະໜາທຸກປະການ. ໃນເວລາ 3 ໂມງເຊົ້າຂອງວັນທີ 6 ມີນາ 2012 ພະຍາໄມ້ຈັນຫອມລຳໃຫຍ່ ມີໜ້າຕັດກວ່າ 80 ຊັງຕີແມັດ ຈຳນວນສີ່ທ່ອນ, ທ່ອນກົກຍາວ 6 ແມັດ, ທ່ອນກາງຍາວ 4 ແມັດ, ມີສາມທ່ອນ. ຂະບວນແຫ່ກໍໄດ້ຄ່ອຍໆເຄື່ອນຍ້າຍຈາກແຂວງຄຳມ່ວນ ມຸ່ງໜ້າສູ່ນະຄອນຫຼວງວຽງຈັນ ໃນທ່າມກາງຄວາມປີຕິຊົມຊື່ນທີ່ຫາອັນປຽບບໍ່ໄດ້ຂອງປວງຊົນລາວທຸກຊັ້ນຄົນ. ຫຼັກເມືອງໄມ້ຈັນຫອມນີ້ມີຄວາມຍາວເທົ່າກັບ 1 ວາຂອງທ່ານປະທານປະເທດ. ລວດລາຍແກະສະຫຼັກຕ່າງໆ ເກີດຈາກແຮງບັນດານໃຈຂອງເສົາອະໂສກທີ່ປະດິດສະຖານຢູ່ພະທາດຫຼວງວຽງຈັນ ອັນມີມາຕັ້ງແຕ່ດັ້ງເດີມໃນສະໄໝພຸດທະສາສະໜາຈະເລີນຮຸ່ງເຮືອງ, ເຊິ່ງພະຍາອະໂສກມະຫາລາດໄດ້ສ້າງເອົາໄວ້ໃນຫຼາຍຮ້ອຍປີກ່ອນ ຄ.ສ. ໂຄງການກໍ່ສ້າງຫໍຫຼັກເມືອງວຽງຈັນ ໄດ້ດຳເນີນມາຢ່າງເປັນປົກກະຕິ ແລະ ສຳເລັດຢູ່ໃນຂັ້ນພື້ນຖານແລ້ວ. ມາຮອດມື້ຂຶ້ນ 3 ຄ່ຳເດືອນ 6 ພຸດທະສັກກະລາດ 2555 ຈຸລະສັກກະລາດ 1374 ກົງກັບວັນຈັນ ວັນທີ 23 ເມສາ 2012 ເປັນມື້ເລີກງາມຍາມດີ ໂດຍການເປັນກຽດເຂົ້າຮ່ວມຂອງພະນະທ່ານ ຈູມມະລີ ໄຊຍະສອນ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອາຊາງ ເລົ່າລີ ຮອງນາຍົກລັດຖະມົນຕີ, ທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ແລະ ບັນດາການນຳພັກລັດ, ພະນັກງານອຳນາດການປົກຄອງຂັ້ນຕ່າງໆ, ນັກທຸລະກິດ ພ້ອມດ້ວຍພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ເຂົ້າຮ່ວມຢ່າງຄັບຄ້າໜາແໜ້ນ ໃນພິທີຍົກຍອດສໍຟ້າທີ່ຫຼໍ່ດ້ວຍທອງສຳລິດ ເຊິ່ງມີນ້ຳໜັກ 370 ກິໂລ ຂຶ້ນສູ່ຈອມຫໍຫຼັກເມືອງຢ່າງສະຫງ່າຜ່າເຜີຍ. ເມື່ອໂຄງການຫໍຫຼັກເມືອງໄດ້ສຳເລັດເປັນທີ່ຮຽບຮ້ອຍ ໃນຕົ້ນເດືອນຕຸລາ 2012 ກໍໄດ້ຈັດພິທີມອບຮັບຢ່າງເປັນທາງການ ລະຫວ່າງບໍລິສັດຮັບເໝົາກໍ່ສ້າງ ແລະ ຄະນະກຳມະການຮັບຜິດຊອບໂຄງການໃນການກໍ່ສ້າງຫໍຫຼັກເມືອງວຽງຈັນນີ້. ເມື່ອຄະນະຮັບຜິດຊອບໂຄງການໄດ້ຕີລາຄາຄືນ ເຫັນວ່າທຶນສົມທົບທີ່ມາຈາກສັດທາຂອງບັນດາຫົວໜ່ວຍທຸລະກິດ ແລະ ມວນຊົນທົ່ວທັງສັງຄົມນັ້ນ ສູງເທົ່າກັນກັບບ່ວງສະໜັບສະໜູນຈາກງົບປະມານທີ່ລັດຖະບານໄດ້ສະໜອງໃຫ້. ຕາມການສະຫຼຸບລວມຍອດຈຳນວນເງິນ ມີເຖິງ12 ຕື້ 110 ລ້ານກີບ. ໃນນັ້ນ ບໍລິສັດຄົວລາວໄດ້ຮ່ວມເປັນເຈົ້າສັດທາອະນຸໂມທະນາຊັບ ເປັນຈຳນວນເງິນ1 ລ້ານໂດລາສະຫະລັດ ຫຼື ເທົ່າກັບ8 ຕື້ກີບ, ສົມທົບກັບກຳລັງແຮງໃຈ, ແຮງຊັບ, ແຮງສັດທາອັນສູງສົ່ງຈາກທຸກພາກສ່ວນຂອງສັງຄົມ, ຈາກພີ່ນ້ອງຮ່ວມເຊື້ອຊາດທົ່ວທຸກສາລະທິດ ໄດ້ຫຼັ່ງໄຫຼມາເຕົ້າໂຮມຜູກແໜ້ນສາຍສຳພັນໄວ້ ນະ ສະຖານທີ່ອັນສັກສິດແຫ່ງນີ້. ມື້ອອກໃໝ່3 ຄ່ຳ ເດືອນ12 ປີມະໂລງ ພ.ສ. 2555 ກົງກັບວັນສຸກ ວັນທີ16 ພະຈິກ ຄ.ສ. 2012 ປະຊາຊົນລາວທຸກຊັ້ນຄົນໄດ້ມາເຕົ້າໂຮມກັນຢ່າງຄັບຄ້າໜາແໜ້ນ ເພື່ອພ້ອມກັນສະເຫຼີມສະຫຼອງຫໍຫຼັກເມືອງວຽງຈັນແຫ່ງນີ້ດ້ວຍຄວາມປີຕິຊົມຊື່ນ ແລະ ເອກອ້າງທະນົງໃຈ. ເປັນກຽດເຂົ້າຮ່ວມໃນພິທີໂດຍພະນະທ່ານ ບຸນຍັງ ວໍລະຈິດ ຮອງປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພັນລະຍາ, ພະນະທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພັນລະຍາ, ບັນດາການນຳຂັ້ນສູງ, ພະນັກງານ, ທະຫານ, ຕຳຫຼວດ, ບັນດານັກທຸລະກິດ, ຜູ້ຊົງຄຸນວຸດທິ ແລະ ອົງການຈັດຕັ້ງຕ່າງໆ. ເມື່ອຮອດຕອນບ່າຍ ເວລາ16 ໂມງ, ຄະນະຈັດຕັ້ງພິທີກໍໄດ້ຂຶ້ນກ່າວສະເໜີຈຸດປະສົງ ແລະ ກ່າວຕ້ອນຮັບແຂກທີ່ເຂົ້າຮ່ວມ. ຫຼັງຈາກນັ້ນ, ປະທານຄະນະກຳມະການຮັບຜິດຊອບໂຄງການກໍ່ສ້າງຫໍຫຼັກເມືອງ ກໍໄດ້ຂຶ້ນກ່າວບົດລາຍງານກ່ຽວກັບຄວາມເປັນມາຂອງໂຄງການ ແລະ ຄວາມໝາຍຄວາມສຳຄັນຂອງຫໍຫຼັກເມືອງ, ພ້ອມທັງສະຫຼຸບຕີລາຄາຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຜົນສຳເລັດຂອງໂຄງການ. ມີສຸຂະພາບເຂັ້ມແຂງ, ມີຄວາມສຸກ, ມີຄວາມຈະເລີນໃນໜ້າທີ່ວຽກງານ ແລະ ມີຄວາມຜາສຸກໃນຊີວິດຄອບຄົວທຸກປະການເທີດ. ຂໍຂອບໃຈ. ໃນນາມຜູ້ຕາງໜ້າພັກລັດຖະບານ, ພະນະທ່ານຮອງປະທານປະເທດ ບຸນຍັງ ວໍລະຈິດ ໄດ້ເປັນກຽດຂຶ້ນກ່າວຄຳປາໄສໃຫ້ທິດຊີ້ນຳຕໍ່ພິທີ ແລະ ກ່າວໄຂງານສະເຫຼີມສະຫຼອງຫໍຫຼັກເມືອງວຽງຈັນຢ່າງເປັນທາງການ. ຫຼັງຈາກນັ້ນກໍເລີ່ມພິທີທາງພຸດທະສາສະໜາ, ສູດຈະເລີນພຸດທະມົນ, ອັນເຊີນເສົາຫຼັກເມືອງປະດິດສະຖານບົນແທ່ນ. ຫໍຫຼັກເມືອງວຽງຈັນທີ່ເປັນປະຫວັດສາດນີ້ ຈະກາຍເປັນປູຊະນີຍະສະຖານ, ເປັນມິ້ງຂວັນຂອງຊາດບ້ານເມືອງ ແລະ ເປັນມໍລະດົກສືບຕໍ່ໄປໃນພາຍພາກໜ້າ. ປວງຊົນລາວທຸກຄົນຈົ່ງພ້ອມພຽງກັນປົກປັກຮັກສາ, ທະນຸບຳລຸງໃຫ້ເດັ່ນສະຫງ່າ ແລະ ໝັ້ນຄົງທະນົງແກ່ນ ຢູ່ຄູ່ນະຄອນຫຼວງວຽງຈັນ ແລະ ຊາດລາວຕະຫຼອດໄປ. ສັບເພ ກາເມ ຈະ ຮູເປ ກິລິສິກຂາ ນາກາໂຣ ຍັມພະທັນຕັງ ສູດລິກະມຸງຄຸນ ແລະ ຟັງບົດພະທຳມະເທສະນາ ສຸງ ວິສຸງ ລາຄະນາທາຍາຕິ ສະລະເນນະ ສະຫະ ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລາຄະນາທາຍາຕິ ສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ສາ ເວລະມະນີ ສິກຂາປະທັງ ສະມາທິຍາມິ. ເວລະມະນີ ສິກຂາປະທັງ ສະມາທິຍາມິ. ປັນຈະ ສິກຂາປະ ເວລະມະນີ ໂພທິຍັນຕິ ຕັດສະມາທິນັງ ວິໂສທະເນ. ສາທຸ ອະມະ ພັນເຕ ວິປະຕິປະຕິປະຫາຍະ ສັບພະສຳປະຕິສິດທິຍາ ສັບພະທຸກຂາ ສັບພະໄພຍາ ສັບພະໂລຄາ ສັນຕຸ ປັດທະວາ ສັບເພ ພະຍາ ອຸປະສະເມນຕຸ ເຕ ສັບພັດຕະວາ ສັງຄະມັດສະນັງ ໂອສະທັງ ອຸດຕະມັງ ວະລັງ ອາຫຸເນຍຍັງ ປາຫຸເນຍຍັງ ສັງຄະເຕເສນະ ໂສດທິນາ ນັດສັນຕຸ ປັດທະວາ ສັບເພ ໂລຄາ ອຸປະສະເມນຕຸ ເຕ ຍະຕິ ເມ ສະລະນັງ ອັນຍັງ ພຸດໂທ ເມ ສະລະນັງ ມັງຄະລັງ ນັດຖິ ເມ ສະລະນັງ ອັນຍັງ ສັງໂຄ ມັງຄະລັງ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັສສະ ສຳປະຕິມະໂຕ ປະລາຊະໂຍ ອຸພໂພຊະໂຍ ໂພທິມຸນເລ ປະໂມທິຕວາ ອະຍັງ ມາຣັສສະ ສຳປະຕິມະໂຕ ປະລາຊະໂຍ ອຸພໂພຊະໂຍ ໂພທິມຸນເລ ປະໂມທິຕວາ ສ ນອກຈາກຈະສືບຕໍ່ຄົບງັນ ແລະ ອຸໂປໂມທະນາທານຕາມປະເພນີແລ້ວ, ພໍ່ແມ່ປະຊາຊົນອອກຕົນຍາດໂຍມຜູ້ມີຈິດໃຈສັດທາເຫຼື້ອມໃສໃນພຸດທະສາສະໜາກໍໄດ້ຫຼັ່ງໄຫຼມາຈາກທົ່ວສາລະທິດ ເພື່ອຕ້ອງຮ່ວມກັນປະຕິບັດທຳໃນພິທີສູດສົມໂພດຫໍຫຼັກເມືອງ ປະກອບດ້ວຍພະສົງ 99 ອົງ, ເຊິ່ງເລີ່ມແຕ່ເວລາ 21 ໂມງຂອງຄ່ຳຄືນມື້ອອກໃໝ່ 3 ຄ່ຳ ໄປຈົນເຖິງ 5 ໂມງເຊົ້າຂອງມື້ຕໍ່ມາ. ຂໍນຳຫຼາຍໆເດີ ລະບ່າວເດີສາວ ໃຫ້ໄປຈັບຈອງສະຖານທີ່ຢູ່ທາງເບື້ອງນອກ, ສ່ວນວ່າເບື້ອງໃນຫັ້ນ ພວກເຮົາຈະເອົາໄວ້ຮັບແຂກມາແຕ່ຕ່າງແຂວງ ເພາະວ່າໃຫ້ມັນໄດ້ມາຫາທາງພັກເປັນສະຖານທີ່ ເພື່ອວ່າມາສົມທົບກັບຊາວນະຄອນຫຼວງວຽງຈັນ, ຊາວນະຄອນຫຼວງວຽງຈັນຂອງພວກເຮົາກໍມີຄວາມຮຽບແໜ້ນຕຽມ. ທ່ານໄຊຊະນະ ໂຄດພູທອນ ຮອງປະທານອົງການໄອຍະການ ປະຊາຊົນສູງສຸດ ພ້ອມດ້ວຍພັນລະຍາ ພ້ອມກອງຍົນຊຸກຍູ້ 250 ພັນກີບ ມາໄກນະຄອນ ບຸນຍານິດ ບ້ານຈະເລີນໄຊ 20 ພັນກີບ ມາທະເລແກ້ວ 50 ພັນກີບ ແມ່ວິໄລ ໄຊຍະທຳ ບ້ານດົງຄຳ 100,000 ກີບ 50 ພັນກີບ ຄອບຄົວພໍ່ແພງ ສຸລິຍະວົງສາ 30 ພັນກີບ ແມ່ນາລີວັນ ແມ່ນາລີ ວັນເພັງ ພ້ອມດ້ວຍຄອບຄົວ 50 ພັນກີບ, ແມ່ແກ້ວມະນີ ພ້ອມດ້ວຍຄອບຄົວ 50 ພັນກີບ, ນາງພັນສີ ບ້ານພູໄຊ ບ້ານທ່າໄຊ 20 ພັນກີບ, ນາງສະຕາ ຍຸ້ຍເຢັນ ພ້ອມດ້ວຍຄອບຄົວ ມາແຕ່ແຂວງໜອງຄາຍ ກະໄດ້ມາ ອະນຸໂມທະນາ ອະນຸໂມທະນາ ຄອບຄົວ ແມ່ບຸນເກົ່າທ່າແຂກ ຄອບຄົວນາງວາ 100,000 ກີບ, ນາງວາ ບ້ານຫີນເພຍ 200 ບາດ, ແມ່ຕູ້ປະຕູບ້ານ ທາງພາກໃຕ້ ທາງຄະນະອະນຸກຳມະການຂອງພວກເຮົາກໍໄດ້ຮັບແລ້ວ ກໍຂໍຂອບຄຸນຂອບໃຈຫຼາຍໆເດີ ພີ່ນ້ອງເຮົາ ພອນ ບ້ານທ່າພະໄຊ 10 ພັນກີບ. ນິຈັງ ໄຊຍັງ ໂສ ໂມ ພະຄະວາ ສີລະປາລະມີ ສາມ ສັງ ໄຊຍັງ ໂສ ໂມ ພະຄະວາ ສີລະປາລະ ປາລະມີ ສຳປັນໂນ ນິຈັງ ໄຊຍັງ ໂສ ໂມ ພະຄະວາ ເນກຂັມມະປາລະມີ ສັງ ໄຊຍັງ ໂສ ໂມ ພະຄະວາ ເນກຂັມມະປາລະມັດ ທະປາ ໂສ ນິຈັງ ໄຊຍັງ ໂສ ພະຄະວາ ຂັນຕິປະລະມັດຖະປາລະມີ ສຳປັນໂນ ນິຈັງ ໄຊຍັງ ໂສ ໂມ ພະຄະວາ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ໂດຍວ່າພິທີການ ມາເຖິງຕອນເຊົ້າຂອງມື້ອອກໃໝ່ 4 ຄ່ຳ ກົງກັບວັນທີ 17 ພະຈິກ ຄ.ສ. 2012 ໂດຍການເປັນກຽດຂອງພະນະທ່ານ ບຸນຍັງ ວໍລະຈິດ ຮອງປະທານປະເທດ ແລະ ພັນລະຍາ, ພະນະທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຜູ້ນຳຂັ້ນສູງ ແລະ ອົງການຈັດຕັ້ງພາກສ່ວນຕ່າງໆ, ອອກຕົນຍາດໂຍມ ພໍ່ແມ່ປະຊາຊົນທຸກຊັ້ນຄົນ ໄດ້ເຂົ້າຮ່ວມພິທີຕັກບາດຖວາຍທານວັດຖຸປັດໄຈ ແລະ ຂອງທີ່ລະນຶກຕ່າງໆ ໃຫ້ແກ່ພະພິກຂຸສົງ ເພື່ອຮ່ວມກັນສ້າງບຸນສ້າງກຸສົນ ແກ່ງານສະເຫຼີມສະຫຼອງຫໍຫຼັກເມືອງວຽງຈັນນີ້ ດ້ວຍຄວາມເຫຼື້ອມໃສໃນສັດທາອັນແຮງກ້າ. ອະລະຫະໂຕ ສຳມາ ຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ມານີ ສິກຂາປະທັງ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສະແດງພະທຳມະເທດສະໜາ ຫຼືວ່າກ່າວທຳໂມທະຍະຄາຖາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນະມັດສະການພະມະຫາເຖລານຸເຖລະ. ໄປກໍມີຄວາມຮູ້ສຶກຍິ້ມແຍ້ມແຈ່ມໃສເໝືອນທອງແຜ່ນດຽວ ແລະ ມີຄວາມໝັ້ນຄົງຂະໜົງແກ່ນເໝືອນຂະມຸດ ໃຫ້ເປັນແກ່ນຫຼັກບ້ານຫຼັກເມືອງ ເປັນແວ່ນແຍງອັນເຫຼື້ອມໃສສະອາດບໍລິສຸດຜຸດຜ່ອງ ດັ່ງແສງທຽນແສງທຳຂອງພະສຳມາສຳພຸດທະເຈົ້າ. ມື້ນີ້ຈຶ່ງຂໍອະນຸໂມທະນາ ນຶກເອົາ ການອະນຸລັກຫຼັກບ້ານຫຼັກເມືອງ ແມ່ນການຢັ້ງຢືນການສືບທອດປະເພນີອັນດີງາມທາງວັດທະນະທຳຂອງຊາດລາວເຮົາ, ໂດຍສະເພາະໃນຄວາມໝາຍຂອງຫຼັກບ້ານຫຼັກເມືອງ ທີ່ເປັນສູນເຕົ້າໂຮມກຳລັງແຮງ ແລະ ຄວາມສາມັກຄີຂອງຊາວບ້ານຊາວເມືອງ ໃຫ້ມີນ້ຳໃຈຮັກຫອມປີຕິພູມ ແລະ ພ້ອມພຽງຮຽງໜ້າສ້າງຊັບສົມບັດສ່ວນລວມ ເພື່ອຊີວິດອັນດີງາມຂອງຄົນຮຸ່ນໃໝ່ ແລະ ອະນາຄົດທີ່ສົດໃສຂອງລູກຫຼານໃນພາຍພາກໜ້າ. ການສ້າງຫໍຫຼັກເມືອງຂຶ້ນໃໝ່ ແມ່ນການສືບທອດມໍລະດົກປະຫວັດສາດອັນສຳຄັນຂອງຊາດ, ຕິດພັນກັບຮາກເຫງົ້າຕົ້ນກຳເນີດ ແລະ ຄວາມເຊື່ອຖືຂອງມວນມະນຸດຕໍ່ຖິ່ນຖານພູມລຳເນົາຂອງຕົນ, ສ້າງຈິດສຳນຶກຮູ້ບຸນຄຸນຕໍ່ຄຸນງາມຄວາມດີຂອງບັນພະບຸລຸດ ທີ່ໄດ້ສ້າງບ້ານແປງເມືອງໄວ້ໃຫ້ກ່ອນຈະມີວັນນີ້, ຮັກສາຮ່ອງຮອຍບູຮານວັດຖຸ ຊັບສົມບັດເປັນຈຳນວນຫຼວງຫຼາຍ ໄວ້ໃຫ້ພວກເຮົາລູກຫຼານໄດ້ສືບທອດສຶກສາຄົ້ນຄວ້າຮ່ຳຮຽນ. ຫໍຫຼັກເມືອງວຽງຈັນ ຈຶ່ງເປັນສັນຍະລັກແຫ່ງຄວາມສາມັກຄີທີ່ເປັນອັນໜຶ່ງອັນດຽວຂອງຊົນຊາດລາວເຮົາໃນສະໄໝກ່ອນ, ທັງເປັນການຢັ້ງຢືນຄວາມເຂັ້ມແຂງ, ຄວາມອົງອາດກ້າຫານ, ມູນເຊື້ອໃນການຕໍ່ສູ້ປົກປັກຮັກສາບ້ານເມືອງ ແລະ ຄວາມຮຸ່ງເຮືອງເຫຼືອງເຫຼື້ອມຂອງນະຄອນຫຼວງວຽງຈັນ ໃນສະໄໝອານາຈັກລາວລ້ານຊ້າງ. ຫໍຫຼັກເມືອງວຽງຈັນທີ່ສ້າງຂຶ້ນໃໝ່ນີ້ ແມ່ນຫຼັກຖານປະຫວັດສາດອັນສຳຄັນຂອງຊາດລາວເຮົາ, ເຊິ່ງມັນຈະກາຍເປັນສັນຍະລັກຂອງນະຄອນຫຼວງວຽງຈັນຍຸກໃໝ່, ຍຸກສະໄໝແຫ່ງຄວາມຈະເລີນສີວິໄລ ແລະ ກ້າວໜ້າ ຢູ່ພາຍໃຕ້ແສງສະຫວ່າງແຫ່ງການນຳພາທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ໂພໄຊມີຮາກເຫງົ້າ, ວຽງເກົ່າມີເສົາຫຼັກ, ດຸດດັ່ງຄົນລາວຮັກ, ເຜົ່າພັນພົງເຊື້ອ. ມີໜໍ່ແນວຈຶ່ງມີຕົ້ນ, ມີຄົນຈຶ່ງມີຊາດ, ອາດຫານຮັກຫໍ່ຕຸ້ມ, ປຸ້ມລຸມປຸກສືບສ້າງ, ໃຫ້ລາວໝັ້ນຢູ່ສະຖຽນ, ທ່ານເອີຍ.